ກໍສະບາຍດີ ມື້ນີ້ໄປຫາແລ່ນສອງຄົນກັບນາຍພານບູເພິ່ນ ໃຫ້ເພິ່ນພາໄປນະ ຈັກຊິໄປໄກດອກ ເພິ່ນວ່າພາກັນໄປໄກປານໃດ ລະເບິ່ງມື້ນີ້ມັນຊິໂຊກໃຫ້ໝານໃຫ້ສ່ຳໃດເດີ ນີ້ຈະໃຫ້ພີ່ນ້ອງໄປເບິ່ງນຳກັນ ຍ່າງຕາມທາງທຳມະຊາດນີ້ລະ ແຖວຕີນພູຊ່າງແຮ່ນີ້ລະ ເຮົາບໍ່ໄປດຶກໄປໄກດອກ ເພິ່ນວ່ານະ. ເມື່ອຍ ແລ່ນມາເມື່ອກີ້ນີ້ ລັດໝູປ່າສອງເທື່ອຄັກ ແຕ່ບໍ່ທັນ ແຕ່ຍັງນຳຢູ່ ເພາະມັນຊິໄປຮອດຍາມໃດ ແລ່ນຕາມທາງເລີຍ ສຳບາຍເທົ່າໃດ. ຈະຫ້ອຍໝູຫ້ອຍໝາຊ້ຳກັນ ໝາຫຼາຍ. ໂອ້ ຕອນນີ້ເຮົາເມື່ອຍດວານລະ ກັບມາຈົນຮອດແຖວເຊໂຂໃຫຍ່ ຍັງບໍ່ທັນໄດ້ພົບ ຈັ່ງໃດກະຫາລຽບເລາະໄປ ມັນຕ້ອງພົບ. ໄປ ສູ້ຕໍ່ ໄປຕໍ່. ເຈົ້າຂອງນາຍພານເພິ່ນເຫະໝາແລ້ວເດີພີ່ນ້ອງເດີ ຕອນນີ້ໝາບໍ່ເຫັນຕົວໜຶ່ງ ໝາໄລ່ໝູ ມັນກໍເລີຍບໍ່ພົບ. ມາເຊິ່ງພັກຜ່ອນ ລ້າງໜ້າ ພັກຜ່ອນ ກິນນ້ຳ. ໂອ້ ໜຶ່ງ ສອງ ສາມ ມາແຕ່ນຕອດແລ້ວພີ່ນ້ອງເອີຍ ຄະນະຜູ້ເສຍ ອັນ ສາຍຜູ້ເຊໂຂໃຫຍ່. ຕາດນ້ຳ ໄປແລ້ວ ໄປແລ້ວ. ນັ່ງພັກຜ່ອນກ່ອນຈັກໜ້ອຍພີ່ນ້ອງເອີຍ ນັ່ງພັກຜ່ອນແລ້ວກໍໄປຫາຕໍ່. ໄດ້ ບາດນີ້ກິນເຂົ້າຮົ່ມຜ້າ ປາຮົ່ມຖ້ວຍໄດ້ ເອີ້ນເຈົ້າຖິ່ນເຈົ້າຖານ ມາເດີພີ່ນ້ອງ. ເຂົ້າກັບໝາກມ່ວງຈ້ຳແຈ່ວ ແລ້ວກໍຜັກ ອາຫານບ້ານນອກເຮົາ ແນວແຊບ. ເຮົາກິນເຂົ້າອີ່ມພັກຜ່ອນແລ້ວກໍເຮົາກໍໄປຕໍ່. ນ້ຳຜຶກໂກຍ ນ້ຳຖ້ວມກະປາດເຮີ້ຍ. ເຂົ້າຮົ່ມຜ້າ ປາຮົ່ມຖ້ວຍໄດ້. ຮະ ບາດນີ້ກິນເຂົ້າຈ້ຳປາແລ້ວ ພັກຜ່ອນແລ້ວກໍໄປຕໍ່ແລ້ວ ໄປແບບນີ້ ໄດ້ ໄດ້ ໄປ ໄດ້ ໄປບາດນີ້ ເຂົາວ່າລະໄດ້ຢ່າຍາມ ບໍ່ໄດ້ຢ່າລາບ ໄປແບບໄປສ່ຽງ ໄປແບບນີ້ນະ ໄປຕໍ່ບາດນີ້ ບໍ່ລາບ ແລ້ວກະບໍ່ຍາມ ໄປຕໍ່ເລື້ອຍໆ. ຮະ ມາຮອດຕາດຫ້ວຍເບີແລ້ວ ເມື່ອຍຫຼາຍເດນີ້. ດຽວອາບນ້ຳອາບທ່າກ່ອນ ຍັງໄປຕໍ່ ເມື່ອຍແຮງ ຍັງບໍ່ທັນມີວີ່ແວວຫຍັງເລີຍຕອນນີ້. ຍ່າງກະເມື່ອຍ ແລ້ວກະຖ່າຍທຳມະຊາດໄປນຳ ໃຫ້ພີ່ນ້ອງໄດ້ເບິ່ງນຳກັນ. ທຳມະຊາດແຖວນີ້ອຸດົມສົມບູນ. ນີ້ເອີ້ນວ່າຕາດຫ້ວຍເບີ. ຊ່ວງນີ້ນ້ຳຍັງບໍ່ທັນຫຼາຍ ນ້ຳຫາກະຊອດ. ຖ້າຝົນຕົກມາໃໝ່ອີກ ນ້ຳຫຼາຍອີກ ນ້ຳຫຼາຍໂຕນຕາດນີ້ງາມເດ້ແຖວນີ້. ນ້ຳໃສ ເຫັນບໍ່? ເຫັນຮອດຫີນ ເຫັນຮອດໜ້າດິນຂອງເພິ່ນ ງາມ. ເບິ່ງເດີ ນາຍພານເພິ່ນອາບນ້ຳໃນຢ້ານຮອດປີງ ໂອ້ ໂຫດຫຼາຍ ຢ້ານປີງ. ເຢັນ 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 ເຢັນ. ຄັກນີ້. ທຳມະຊາດ ນ້ຳທຳມະຊາດພີ່ນ້ອງ ເຢັນຄັກເດ້. ເຮົາກໍຈະໄດ້ລົງອາບຄືກັນລະບັດນີ້. ອາບນ້ຳແລ້ວກໍໄປຕໍ່. ອາບນ້ຳແລ້ວ ແລ້ວກໍຍ່າງຕໍ່ ເມື່ອຍເດ້. ເບິ່ງພຸ້ນ ອອກຈາກພູໜ່ວຍນັ້ນ ຂຶ້ນມາພູໜ່ວຍນີ້ ກົງໄມ້ຍາງລຳໃຫຍ່ ມີແຕ່ຢູ່ເທິງພູທັງນັ້ນ. ກໍຍ່າງຂຶ້ນໄປເລື້ອຍໆ ເມື່ອຍຫຼາຍພີ່ນ້ອງ. ຕ້ອງຂຶ້ນມາຮອດຍານເທິງເລີຍ ນາງຟາກ. ໂອ້ ຢູ່ແຕ່ຟາກນັ້ນ ຂຶ້ນມາຟາກນີ້ ປາດ ບໍ່ໄຫວ. ນັ່ງຈະພັກກ່ອນ ເມື່ອຍແຮງລະ. ກິນນ້ຳກິນໃນ ໄປຕໍ່. ຈົນເມື່ອຍຊ້ຳທ້າຍມາບາດນີ້ ໄດ້ໃຫ້ເສຍດີເນາະ. ນີ້ແຫຼະເຂົາວ່າໄດ້ຍາມໆ ບໍ່ໄດ້ຢ່າຫຼາບນະ. ນີ້ ໄດ້ໂຕໜຶ່ງ ແລ່ນໂຕໃຫຍ່ ໂຕໝໍ້ນະເຮີ້ຍ ໂຕໝໍ້ ເປັນໂຕໝໍ້ມື້ນີ້ໄດ້ແລ້ວ ສະເພາະມື້ນີ້ນະ ໄດ້ອາຫານແລງແດ່ ເພາະວ່າເຮົາໄປຫາຕັ້ງແຕ່ເຊົ້າຈົນເທົ່າຄ່ຳມາ ໄດ້ແລ່ນໂຕໜຶ່ງມື້ນີ້ ສ່ຳນີ້ກໍໂອເຄແລ້ວ. ອ່ະ ຈັບເນາະ. ນາຍພານເພິ່ນໄດ້ແລ່ນໂຕໜຶ່ງເດີ ມື້ນີ້ເດີ ໂຊກມາ. ຮະ ບ້ານນີ້ລະໄດ້ໂຕນີ້ຊ້ຳທ້າຍ ແລ້ວກໍກັບບ້ານກັບຊ່ອງກ່ອນບາດນີ້. ມັນຈະຄ່ຳຈະມືດແລ້ວ ເມື່ອຍແຮງຂະໜາດ ໄປເບິດມື້ເບິດເວັນເລີຍມື້ນີ້ ບໍ່ໄດ້ພົບບໍ່ໄດ້ພໍ້ຫຍັງ. ກໍກັບມາແລ້ວມັນກໍພົບຫຼາຍບ່ອນຢູ່ ຕອນໄປນະບໍ່ພົບບໍ່ພໍ້ຫຍັງເລີຍ ແຕ່ວ່າເຮົາກໍມີໃຈອຸ່ນຢູ່ໜ້ອຍໜຶ່ງ ເພາະວ່າເຮົາໄດ້ແລ້ວໂຕໜຶ່ງມື້ນີ້ ເມືອພໍໄດ້ປັນແລງປັນງ່າຍ ຊ່ວຍສູ່ນ້ອງກິນ ເປັນຄອບຄົວ. ຮະ ບາດນີ້ຝາກຈົບຄລິບເທົ່ານີ້ ພໍ່ແມ່ພີ່ນ້ອງເອີຍ. ຄລິບໜ້າມາຕໍ່ກັນໃໝ່ເດີ ຄລິບໜ້າເຮົາຍັງໄປຫາຕໍ່ ໄປດົງນີ້ແຫຼະ ຈັກຊິໄປຫາຫຍັງ ເຮົາກໍຍັງບໍ່ຮູ້ຈັກ. ເບິ່ງ ຝາກຕິດຕາມໃນຄລິບຕໍ່ໄປ ຄລິບນີ້ນະ. ຂໍຈົບຄລິບພຽງເທົ່ານີ້ ຄລິບໜ້າມາຕໍ່ກັນໃໝ່ ບາຍບາຍ.